ພີ່ນ້ອງມາ ຈົບພາລະກິດມື້ນີ້ກະດ້ວຍການເຕີມຈຸລິນຊີອີເອັມລົງໃນດິນພີ່ນ້ອງ. ພໍ່ໃຫຍ່ແສງກະຊິໃສ່ເຂັ້ມຂຸ້ນແດ່ໜ້ອຍໜຶ່ງ ເພາະວ່າເນື່ອງຈາກວ່າພືດເຮົາມັນໃຫຍ່ລະ ໃສ່ປະມານ 300 ປາຍຫາ 400 ກະເກືອບສອງຈອກ ກະນ້ຳບົວໜຶ່ງກະປະມານ 10 ລິດເນາະພີ່ນ້ອງເນາະ. ໄປ ຫົດກັນເດີບາດນີ້. ຈົວະຈາດເດ້ພີ່ນ້ອງ. ມື້ນີ້ຈະເປັນສູດເລັ່ງດ່ວນເດີພີ່ນ້ອງເດີ. ສ່ວນຫຼາຍປົກກະຕິແລ້ວພໍ່ໃຫຍ່ແສງຈະໃຫ້ໄນໂຕຣເຈນກ່ອນ ຈັກປະມານສອງມື້ຈັ່ງຄ່ອຍມາຫົດອີເອັມ. ແຕ່ວ່າເນື່ອງຈາກວ່າມື້ນີ້ມັນຫຍຸ້ງຍາກຫຼາຍ ກະເລີຍຈັດໄປເຕັມໆເລີຍ. ແລ້ວກະມາປິດກັນດ້ວຍການຫົດເຊື້ອໄຄໂຕເດີມາເນາະ ເຊື້ອລາດີ. ນີ້ກະຄືໜຶ່ງບ່ວງຕໍ່ນ້ຳໜຶ່ງບົວຄືກັນພີ່ນ້ອງ ນ້ຳ 10 ລິດ. ຖ້າຫາກສີດພົ່ນກໍຕ້ອງໃຊ້ສອງບ່ວງຕໍ່ນ້ຳ 20 ລິດ. ໄປ ໄປຫົດກັນເລີຍ. ນ້ຳນີ້ເຮົາຫົດຈຸລິນຊີ ນ້ຳນີ້ເຮົາຫົດໄຕໂຄເດີມາ ຍ່ອງລົງໄປພີ່ນ້ອງ. ແຕ່ວ່າໃບເຫຼືອງຫຼາຍ ໜ້າຈະເປັນເຊື້ອລາກໍເລີຍ ເຖິງເປັນບໍ່ເປັນກະເດືອນໜຶ່ງພໍ່ໃຫຍ່ແສງກໍຕ້ອງໃຫ້ຢູ່ແລ້ວ ເຊື້ອລາ. ຈວດຈາດເດີ. ຫົດກັນຕໍ່ເດີພີ່ນ້ອງ. ພະຍາຍາມໃຫ້ມັນຖືກໃບ ເພາະວ່າມັນຈະໄດ້ປ້ອງກັນເຊື້ອລາໄດ້ນະ. ເນາະ ປ່ຽນໜ້າທີ່ໜ້ອຍໜຶ່ງ ໃຫ້ລູກສາວໄປເຮັດແທນ ແລ້ວພໍ່ໃຫຍ່ແສງຊິມາເວົ້າອີ່ຫຍັງເພີ່ມເຕີມໜ້ອຍໜຶ່ງ ກະຄືນານີ້ເນາະ ສະເພາະນານີ້ ພໍ່ໃຫຍ່ແສງກະຫົດອີເອັມລົງໄປ ແຕ່ວ່ານາເບື້ອງນີ້ ນາເບື້ອງນີ້ ພໍ່ໃຫຍ່ແສງຫົດໄຄໂຕເດີມາລົງໄປ ກະຄືເຊື້ອລາດີ ເພື່ອປ້ອງກັນເຊື້ອລາຮ້າຍເນາະ ເພາະວ່າເຂົາເປັນຄູ່ປະລະປັກກັນ ແລ້ວກະພໍ່ໃຫຍ່ແສງເຖິງມີອາການ ຫຼືບໍ່ມີອາການກະຢ່າ ພໍ່ໃຫຍ່ແສງຈະຫົດທຸກໆເດືອນ ແລ້ວກະເນື່ອງຈາກວ່າບໍ່ຄ່ອຍງາມປານໃດພີ່ນ້ອງ ຫັ້ນເດ້ ມີໃບສີເຫຼືອງ ກະພໍ່ໃຫຍ່ແສງກະອຸປະມູອຸປະມານໄປ ຄິດວ່າໜ້າຈະເປັນເຊື້ອລາ ຫຼືອາດຈະເປັນໃບແກ່ທີ່ຂາດຝຸ່ນ ກະເປັນໄປໄດ້ເນາະພີ່ນ້ອງເນາະ ເປັນໄປໄດ້ຫຼາຍໆທາງ ແຕ່ວ່າຄູ່ນີ້ ເນື່ອງຈາກວ່າຍອດພັນກະດີ ແລະກະການຕຽມດິນກະສະໝ່ຳສະເໝີ ກະຖືວ່າງາມກວ່າ ແຕ່ວ່າໂຕນີ້ຍ້ອນວ່າປູກດົນບໍ່ ຫຼືວ່າຈັ່ງໃດກະຍັງບໍ່ທັນຮູ້ ມາຕິດຕາມກັນໄປ. ແລະກະຄູ່ນີ້ ພໍ່ໃຫຍ່ແສງກຳລັງປູກແລ້ວໃໝ່ໆ ກະຕິດຕາມກັນໄປ ກະປຸງດິນໄວ້ໄດ້ປະມານ 8 ມື້ຫາ 10 ມື້ແລ້ວ ແຕ່ວ່າກະໃຫ້ດິນມັນເນາະ ໃຫ້ປູນຂາວທຳປະຕິກິລິຍາກັບດິນໃຫ້ມັນແລ້ວມັນທົ່ວກ່ອນ ໃຫ້ມັນເສັດສົມບູນແລ້ວ ພໍ່ໃຫຍ່ແສງກະຈັ່ງຊິຄ່ອຍເຮັດໄປຕາມຂະບວນການຄືເກົ່າ ກະຄືໃສ່ໃຫ້ໄນໂຕຣເຈນລົງໄປສອງມື້ ແລ້ວກະຕາມດ້ວຍຈຸລິນຊີອີເອັມຄືເກົ່າ ຜ່ານໄປອາທິດໜຶ່ງກະຕາມດ້ວຍໄຄໂຕເດີມາຄືເກົ່າ. ອັນນີ້ກະຄືວິທີການທີ່ພໍ່ໃຫຍ່ແສງປະຕິບັດ ແລ້ວກະເຮັດເພື່ອສ້າງດິນໃຫ້ດີ ເພາະວ່າພໍ່ໃຫຍ່ແສງກຳລັງກະກຽມໂຕໄປສູ່ພືດຜັກສະອາດເນາະ ປ່ຽນຜ່ານ ອາດຈະເປັນອໍແກນິກບໍ່ໄດ້ ແຕ່ອາດຈະເປັນພືດຜັກສະອາດໄດ້ພີ່ນ້ອງ ເພາະວ່າພໍ່ໃຫຍ່ແສງຍັງຕ້ອງການໃຊ້ປຸຍວິທະຍາສາດຢູ່ ກະຄືດິນພໍ່ໃຫຍ່ແສງມັນເສື່ອມສະພາບ ແຕ່ວ່າທັງເບິດທັງມວນພໍ່ໃຫຍ່ແສງກະຈັດຫາຈຸລິນຊີ ຫຼືວ່າອີ່ຫຍັງທີ່ມັນດີໆ ບໍ່ມີສານຕົກຄ້າງ ຫຼືວ່າອື່ນໆ ກະກຽມການປ່ຽນຜ່ານໃຫ້ມັນໄດ້ດີເນາະ ເພາະວ່າຖ້າຫາກເຮົາຕຽມໂຕໄດ້ດີ ເວລາການປ່ຽນຜ່ານຈາກເຮັດແບບໃຊ້ເຄມີຫັ້ນແຫຼະ ແລ້ວມັນຈະໃຊ້ເວລາປ່ຽນຜ່ານຢູ່ພຽງແຕ່ 12 ເດືອນເດີພີ່ນ້ອງເດີ. ອັນນີ້ພໍ່ໃຫຍ່ແສງກະຕຽມໂຕໄວ້ແລ້ວ ຖ້າຫາກເຮົາບໍ່ຕຽມໂຕດີ ເຮົາຈະໃຊ້ຢູ່ 36 ເດືອນກັບ 1 ມື້ເດີພີ່ນ້ອງເດີ. ວິທີການປ່ຽນຜ່ານ ແລ້ວກະ 10 ຂໍ້ເຫຼັກ ກະທີ່ພໍ່ໃຫຍ່ແສງ ຊິໄດ້ມານຳສະເໜີກະຄືນີ້ ກະຄືຟື້ນຟູດິນຢູ່ໃນຂໍ້ທີ 3 ເນາະ ກະຍັງຊິມີນ້ຳ ມີອີ່ຫຍັງຫຼາຍໆຢ່າງ ດຽວພໍ່ໃຫຍ່ແສງຊິມາເວົ້າສູ່ຟັງ. ສຳລັບມື້ນີ້ ເອົາ ສະບາຍດີກ່ອນພີ່ນ້ອງ ບາຍ.